ອົງການພຸດທະສາສະໜາສຳພັນລາວ, ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ໄດ້ເຮັດວຽກລົງເຜີຍແຜ່ສິນລະທຳໃນທົ່ວປະເທດເປັນເວລາຫຼາຍປີ, ຕັ້ງແຕ່ອະດີດຈົນເຖິງປັດຈຸບັນ, ເພື່ອໃຫ້ຄົນໃນສັງຄົມມີສິນລະທຳ, ຮູ້ຈັກບາບບຸນຄຸນໂທດ, ມີຄວາມສະຫງົບສຸກໃນຈິດໃຈ, ລວມໄປເຖິງສັງຄົມ ແລະ ປະເທດຊາດ. ປະຊາຊົນລາວບັນດາເຜົ່າ ທີ່ມີຮີດຄອງປະເພນີ ແລະ ວັດທະນະທຳອັນດີງາມ ກໍເພາະມີສິນລະທຳ. ເພາະສະນັ້ນ ສິນລະທຳຈຶ່ງເຮັດໃຫ້ຄົນລາວມີກາຍງາມ, ວາຈາງາມ, ຈິດໃຈງາມ. ຖ້າມີສິນລະທຳແລ້ວ, ບັນຫາທັງຫຼາຍທັງປວງທີ່ມັນເກີດຂຶ້ນໃນສັງຄົມ ແລະ ປະເທດຊາດ ກໍຈະຫຼຸດຜ່ອນລົງ. ກຳມາທິການເຜີຍແຜ່ສິນລະທຳ ແລະ ວິປັດສະນາກຳມະຖານ ທຳໜ້າທີ່ນຳເອົາສິນລະທຳລົງເຜີຍແຜ່ໃຫ້ປະຊາຊົນໄດ້ຮູ້ໄດ້ເຂົ້າໃຈ. ແຕ່ການເຜີຍແຜ່ສິນລະທຳຈະສຳເລັດຜົນ ມັນຕ້ອງມີທຶນ. ການລົງຊຸກຍູ້ວຽກງານໃນແຕ່ລະປີຂອງກຳມາທິການເຜີຍແຜ່ ຍັງຂາດທຶນງົບປະມານອີກຈຳນວນຫຼາຍ, ຈຶ່ງໄດ້ຈັດງານບຸນຜ້າປ່າສາມັກຄີຂຶ້ນໃນວັນທີ 6 ເຖິງ 7 ມິຖຸນາ 2019 ທີ່ວັດປ່າສະຫວັນພົມດົງໝາກຄາຍ, ເມືອງໄຊທານີ, ນະຄອນຫຼວງວຽງຈັນ. ໃນນາມເຈົ້າອະທິການວັດ ກໍຈະເລີນພອນ ມາທຳບຸນຮ່ວມສາດຕັກບາດຮ່ວມຂັນ ແລ້ວກໍມາຮ່ວມກິນຮ່ວມທານນຳກັນທີ່ວັດປ່າສະຫວັນພົມດົງໝາກຄາຍ ເນື່ອງໃນງານຕັ້ງກອງຜ້າປ່າຂອງໜ່ວຍງານກຳມະຖານ ແລະ ກໍເຜີຍແຜ່ສິນລະທຳສູນກາງ. ພິເສດເປັນບຸນຂອງພຸດທະສາສະນິກະຊົນລາວ ຈະໄດ້ຮັບຟັງບັນຍາຍທຳຫົວຂໍ້ ການປະຕິບັດເພື່ອຄວາມພົ້ນທຸກ ຈາກພະອາຈານໃຫຍ່ປາໂມດ ປາໂມດໂຊ ທີ່ຫ້ອງປະຊຸມໃຫຍ່ໂຮງແຮມແລນມາກ. ການມາຢ້ຽມຢາມຄັ້ງນີ້ຂອງຫຼວງພໍ່ ໄດ້ເຮັດໃຫ້ພວກເຮົາມີຄວາມຮູ້ສຶກດີໃຈ ເຖິງຄວາມຮັກແພງສາມັກຄີຂອງບັນດາເຄືອຍາດທີ່ຖືສາສະໜາພຸດນຳກັນ. ພວກເຮົາເອງແມ່ນຖືເອົາສາສະໜາພຸດເປັນທີ່ເພິ່ງທາງດ້ານຈິດໃຈ. ພວກເຮົາໄດ້ເປີດກວ້າງໃຫ້ແກ່ບັນດາມວນຊົນ ຜູ້ທີ່ມີຄວາມສົນໃຈຢາກສຶກສາກ່ຽວກັບເລື່ອງທຳມະ ໃນການດຳລົງຊີວິດຂອງພວກເຮົານີ້ ເຮົາສາມາດເອົາມານຳໃຊ້ໄດ້ຄືແນວໃດ. ກໍຢາກເຊື້ອເຊີນກັນລະຍານະມິດທຸກທ່ານທີ່ໃຝ່ໃນທຳເນາະ ເຂົ້າມາຟັງທຳມະເທດສະໜາຂອງຫຼວງພໍ່ປາໂມດ ປາໂມດໂຊ. ທ່ານອາດຈະຮູ້ຈັກວິທີປະຕິບັດທຳເພື່ອຄວາມພົ້ນທຸກຂອງທ່ານເອງ ເປັນປະໂຫຍດຫຼາຍໆ. ຂ້າພະເຈົ້າກໍຮູ້ສຶກດີໃຈຫຼາຍທີ່ວ່າໄດ້ເປັນສ່ວນໜຶ່ງໃນການປະກອບສ່ວນ. ທາງໂຮງແຮມແລນມາກຂອງພວກເຮົາ ມີສະຖານທີ່ທີ່ກວ້າງຂວາງ ສາມາດບັນຈຸໄດ້ 2 ຫາ 3,000 ຄົນ. ທຳມະເທດສະໜາຂອງຫຼວງພໍ່ໃນຄັ້ງນີ້ ກໍຖືວ່າເປັນນິມິດໝາຍອັນດີ ແລະ ກໍມີຄວາມສຳຄັນຫຼາຍ. ໂດຍການເຜີຍແຜ່ສິນລະທຳ, ເຜີຍແຜ່ພຸດທະສາສະໜາ ຫຼື ເປັນການປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດນັ້ນ ຈະຕ້ອງໄດ້ຮັບການອຸປະຖຳຈາກອອກຕົນຍາດໂຍມ ຈາກທຸກພາກສ່ວນ. ອາດຕະມາໃນນາມຜູ້ຮັບຜິດຊອບກອງທຶນສົ່ງເສີມການເຜີຍແຜ່ສິນລະທຳຂອງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ຈຶ່ງຂໍຖືໂອກາດຈະເລີນພອນ ແຈ້ງຂ່າວມາຍັງອອກຕົນຍາດໂຍມທຸກຄົນທຸກທ່ານ ໄດ້ເຂົ້າຮ່ວມງານຜ້າປ່າສາມັກຄີ ແລ້ວກະຮ່ວມຟັງພະທຳມະເທດສະໜາໃນຄັ້ງນີ້.